ທຸກຄົນ ຮອດແລ້ວ ເກືອບຕາຍ ກວ່າຊິລົງມາຮອດ. ໄປໆ ມື້ນີ້ຈະພາໄປລົງຫຼິ້ນຫາດເນາະ ຫາດບ້ານໜອງດາ ເມືອງສີໂຄດເດີ. ຕອນນີ້ເຮົາກຳລັງໄປປະມານ 5 ໂມງແລງເດີ ໂຕນີ້ນະ. ນີ້ມາຮອດແລ້ວເນາະ ບັນຍາກາດກໍຈະດີໆແບບນີ້ເລີຍເດີ. ເຮົາຈະເລືອກລົງບ່ອນນີ້ເນາະ ເອົາລົດຈັກຈອດໄວ້ເທິງ ແລ້ວເຮົາກໍຈະຍ່າງລົງໄປເລີຍ. ທາງລົງມັນກໍຈະຊັນໆໜ້ອຍໜຶ່ງເນາະ. ມື້ນີ້ເຮົາມາກັນສາມຄົນເດີ. ທາງມັນຍາກແດ່ ແຕ່ວ່າໄປພຸ້ນມັນງາມໆ ໄປປະ. ຍ່າງໄປຈ້າສາວໆ. ຍ່າງມາຮອດລຸ່ມແລ້ວເນາະ ແລ້ວກໍຍ່າງໄປຕໍ່ເນາະທຸກຄົນ ຍ່າງໄປຮອດແຄມນ້ຳພຸ້ນແຫຼະ ຈັ່ງເຢັນດີເນາະ. ເຮົາກໍຈະກຽມອາຫານ ກຽມສະບຽງຕາມນີ້ເລີຍເດີ ມາກິນນະ ພວກຂະໜອກຂະໜົມຫັ້ນນະ ຊື້ປີ້ງຈີນມາພ້ອມມື້ນີ້ ຮາໆໆ. ບາງຄົນເຂົາເຈົ້າກໍເອົາລົດໃຫຍ່ລົງມາໄດ້ເດີ ມັນຈະມີບ່ອນລົງຕ່າງຫາກເນາະ ແຕ່ເຮົາເລືອກທີ່ຈະຍ່າງມາ ເພາະວ່າເອົາລົດຈັກມາເດ້ມື້ນີ້ນະ. ເຂົາລົງບ່ອນເຮົາລົງຫັ້ນເດ້. ເດ້ ຮອດແລ້ວແຄມນ້ຳເຮົາເນາະ ປູສາດກັນກ່ອນເລີຍ. ວ້າວ ບັນຍາກາດໂຄດດີເລີຍເຈົ້າ. ແຕ່ວ່າມື້ນີ້ເຮົາຢາກມາຄ່ຳເນາະ ຕາເວັນໃກ້ຈະຕົກດິນແລ້ວ. ພໍດີຖ່າຍຮູບງາມເນາະ ມາກຽມສະບຽງກັນກ່ອນ. ອັນນີ້ນີ້ຂາດບໍ່ໄດ້ເດ້ນີ້ເນາະ ອັນຂຽວໆຫັ້ນ. ທຸກຄົນ ຮອດແລ້ວ ເກືອບຕາຍ ກວ່າຊິລົງມາຮອດ. ມາຮອດກະຄຸ້ມຄ່າເນາະ ວິວງາມແຮງ ຄວາມຮ້ອນ ໂຕຫຍັງກັດກະບໍ່ຮູ້. ເອົາ ກ່ອນຊິຖ່າຍຮູບກະໂບກກ່ອນຈັກໜ້ອຍໜຶ່ງເນາະ ເຮັດອາໄລທຳໄມແລ້ວ ແລ້ວກະໄປຖ່າຍຮູບກັນເລີຍທຸກຄົນ. ແຕ່ວ່າເຮົາຈະມານັ່ງຈິບກິນຂະໜົມກ່ອນເນາະ ຍ່າງມາປວດຂາແຮງ. ນັ່ງຈິບຊິວໆ ເບິ່ງຕາເວັນຕົກດິນເນາະ ບັນຍາກາດດີແຮງ. ສາວໝີ ມາຊິວໆ ມື້ນີ້ເປັນຈັ່ງໃດ? ມີຫຍັງມາກິນແດ່ມື້ນີ້? ມີຫຍັງມາກິນແດ່? ປີ້ງຈີນ ຂະໜົມເນາະ ແກ້ມຕາເວັນ ມານັ່ງຊິວໆ ຍາມແລງ ແຄມຂອງ ເບິ່ງຕາເວັນຕົກດິນເດ້. ເອົ້າ ເອີ ງາມເວີຍ. ໄປ ໃກ້ຈະຮອດເວລາເມືອແລ້ວເນາະ ແວະຖ່າຍວິດີໂອແປັບໜຶ່ງກ່ອນຕາເວັນຈະຕົກດິນເນາະທຸກຄົນ. ບັນຍາກາດດີແຮງ ເລີ່ມເຢັນແລ້ວເດ້ເນາະ ຕອນນີ້ປະມານ